ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ເບົາລິກໍມາເບິ່ງງານທີ່ເຮືອນແມ່ຖາວອນອີກແລ້ວພີ່ນ້ອງເນາະ. ມື້ວານນີ້ໄດ້ໃຫ້ເພິ່ນໄປແກ່ເອົາດິນບລັອກ ລົດຊາເລັ້ງໄປແກ່ພີ່ນ້ອງ ສອງຖ້ຽວພຸ້ນຈັ່ງເບິດເນາະ ສອງສາມຖ້ຽວພຸ້ນບໍ່ຈັກ ເພື່ອຊິເບິດ ແລ້ວກໍເອົາເງິນໃຫ້ເພິ່ນເຕີມນ້ຳເມືອກນ້ຳມັນ ພໍໄດ້ແກ່ມາ ເພາະວ່າລົດຫວຽດເພິ່ນບໍ່ຢູ່ ເຮົາກໍເລີຍຕ້ອງໄດ້ອາໄສຊາເລັ້ງໄປແກ່ເອົາມາກໍ່ນີ້. ເພິ່ນຄາດຄະເນວ່າເບິດປະມານ 50-60 ນີ້ແຫຼະ ເບົາລິກໍເລີຍຊື້ເອົາມາ ບັດເຫຼືອຊ້ຳພີ່ນ້ອງເນາະ. ເຫຼືອກໍຢ່າມັນພີ່ນ້ອງເອີຍ ເຫຼືອກໍເຮົາກໍໄວ້ເຮັດຫ້ອງນ້ຳເລີຍເນາະ ມັນກໍງ່າຍ ເພາະວ່າເຮົາຊື້ມາກໍ ເຮົາກໍບໍ່ໄດ້ຖິ້ມຫັ້ນນະ ເຮົາຊື້ມາກໍພໍໄດ້ ມັນເຫຼືອກໍຢ່າມັນ ເຫຼືອເປັນ 20 ພຸ້ນບໍ່ຈັກເນາະພີ່ນ້ອງ. ກໍຢ່າມັນເຖາະພີ່ນ້ອງເນາະ ໄວ້ໃຊ້ແນວອື່ນ ເຮົາມີແນວເຮັດຫຼາຍຢູ່ເນາະ ໄວ້ເຮັດກໍ່ອ່າງປາກໍ່ຫຍັງກໍໄດ້. ແຕ່ຫຼັກໆກໍຄືວ່າເຮັດຫ້ອງນ້ຳຫັ້ນລະພີ່ນ້ອງເນາະ ຊື້ມາຕື່ມກັນແລ້ວເຮົາກໍເຮັດເລີຍເບິດແລ້ວຫັ້ນນະ. ພີ່ນ້ອງເນາະ ກ່ອນອື່ນກໍເບົາລິກໍຂໍຂອບບຸນຂອບຄຸນທຸກທ່ານທີ່ຕິດຕາມຮັບຊົມເດີພີ່ນ້ອງ. ສຽງປາກຈົນປ່ຽນແລ້ວ ເປັນໄຂ້ແດ່ ແລ້ວກໍບໍ່ສະບາຍແດ່. ເອົ້າ ລືມແຂວນພະເດ້ມື້ນີ້ ລືມແຂວນພະ ລືມແຂວນພະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ບໍ່ສະບາຍແດ່ພີ່ນ້ອງ ກໍເລີຍມາສັ່ງເຄື່ອງມື້ນີ້ ສັ່ງເຄື່ອງ ມີໄມ້ເສັ້ນ ໄມ້ເສັ້ນມາເຮັດເຊັນແດ່ ແລ້ວກໍປ່ອງຢ້ຽມປ່ອງໜຶ່ງ ບໍລິສັດນະ ສັ່ງນະ ປ່ອງຢ້ຽມປ່ອງໜຶ່ງພີ່ນ້ອງເນາະ ປ່ອງຢ້ຽມປ່ອງໜຶ່ງ ແລ້ວກໍສັ່ງຫຼັງຄາ ແລ້ວກໍໄມ້ມາໃສ່ຫຼັງຄາອີກພີ່ນ້ອງເນາະ ໃຫ້ມັນພໍຫັ້ນນະ. ເບົາລິສັ່ງໄມ້ເສັ້ນກັບພຸ້ນ ສັ່ງຫຼາຍເຕີບພຸ້ນແຫຼະພີ່ນ້ອງ ເພາະວ່າເຮົາມາຕັ້ງເຊັນກໍຕ້ອງຕັ້ງຫຼາຍແດ່ ແລ້ວກໍໄວ້ຕີລະແນງ ໄວ້ເຮັດຮາວພ້ອມ. ເບົາລິໃຫ້ເພິ່ນເຮັດຮາວ ຍ່າງເຂົ້າຍ່າງອອກ ມັນຈັ່ງແບບວ່າເຮົາເຮັດຮາວຖີ່ໆກັນ ບໍ່ຢາກໃຫ້ໝູໝາກາໄກ່ເຂົ້າຫັ້ນນະ ເພາະວ່າເຮົາເຮັດບໍ່ໄດ້ມີປະຕູວົງກົບໃດພີ່ນ້ອງ ເຮົາມີຕັ້ງແຕ່ອັນປ່ອງຢ້ຽມ. ປ່ອງຢ້ຽມນີ້ຍັງວ່າດອກ ເຮົາບໍ່ຢາກໄຂ ເຮົາກໍບໍ່ໄຂ ເຮົາຢາກໄຂ ເຮົາຈັ່ງໄຂ. ຍາມສົມມຸດວ່າຍາມອາກາດຮ້ອນ ຫຼືວ່າຫຍັງ ເຮົາຢາກໄຂຮັບລົມເຢັນ ຫຼືວ່າໄຂຄອຍເບິ່ງກັນແບບນີ້ໄດ້ພີ່ນ້ອງ. ເຮົາເອົາມາໃສ່ ໄຄກວ່າບໍ່ໃສ່. ເບົາລິກໍເລີຍສັ່ງມາໃຫ້ມັນງາມຫັ້ນນະພີ່ນ້ອງ. ເບົາລິສັ່ງເຄື່ອງກໍເບິດໄປ 13 ລ້ານປາຍພີ່ນ້ອງເນາະ. ເງິນເອື້ອຍເພິ່ນຝາກມາໃຫ້ 10 ລ້ານ ກັບເງິນທີ່ຄ້າງຢູ່ລ້ານປາຍ ຈົນບໍ່ພໍພີ່ນ້ອງເນາະ ຈົນບໍ່ພໍ 2 ລ້ານ. ກໍຢ່າເຖາະ ເຮົາກໍຕິດໜີ້ເພິ່ນໄວ້ ໂຕໃດບໍ່ພໍນະ ຕິດໜີ້ເພິ່ນໄວ້ໂຕໃດບໍ່ພໍ ເພາະວ່າເຮົາຕິດໜີ້ເພິ່ນໄດ້ ຕິດໜີ້ເພິ່ນໄດ້ແລ້ວ ບັດແລ້ວເຮົາຈຶ່ງຊິປຶກສາເອື້ອຍເພິ່ນອີກເທື່ອໜຶ່ງ. ເພາະວ່າເບົາລິນະ ທີ່ສັ່ງໃຫ້ບາດດຽວໂລດນະ ມັນງ່າຍພີ່ນ້ອງເນາະ ເວລາໃຫ້ເພິ່ນແກ່ມາທີດຽວເລີຍ ແລ້ວເຮົາກໍຍັງຈັບໃສ່ຈັບໃສ່ ຖ້າມັນບໍ່ພໍເລັກໆນ້ອຍໆນະ ມັນເຫຼືອຕັ້ງແຕ່ໂຕທີ່ວ່າອັນນັ້ນຊື່ໆ ພີ່ນ້ອງເນາະ. ຫຼັງຈາກສັ່ງມາແລ້ວນະ ມັນຊິເຫຼືອແຕ່ສີທາ ບານປະຕູ ລັອກຊື່ໆ ພີ່ນ້ອງເນາະ. ແລ້ວກໍຕະປູ ຕະປູກໍຍັງບໍ່ໄດ້ສັ່ງໄດ໋ນີ້ພີ່ນ້ອງ ຕະປູກໍຍັງບໍ່ທັນໄດ້ຢູ່. ແຕ່ວ່າເອົາໂຕນີ້ມາກ່ອນ ໂຕສຳຄັນເຮົາຊິມຸງນີ້ກ່ອນ ແລ້ວກໍປູນພ້ອມ ເບົາລິສັ່ງປູນ ປູນ 10 ປາຍສອບ 16 ສອບ ເບົາລິສັ່ງປູນ 16 ສອບ ພໍຢູ່ 16 ສອບນະພີ່ນ້ອງ. ເບົາລິຢາກໃຫ້ເທໃຫ້ມັນຄັກໂລດ ແລ້ວກໍມີປູນຂຽວແດ່ໃນຫັ້ນນະ ໄວ້ສາບນີ້ ໄວ້ສາບຕີນມັນນີ້ພີ່ນ້ອງ ເພື່ອໃຫ້ມັນງາມເນາະພີ່ນ້ອງເນາະ. ເອົ້າ ຖ້າ FC ບາງທ່ານເພິ່ນແຊັດຖາມເບົາລິຢູ່ວ່າ ເບົາລິຄືບໍ່ໄປນຳໝູ່ວ່າຊັ້ນຊະ ໄປຫາພຸ້ນແລ້ວ ທັງຍາຍມົດ ທັງອ້າຍຈ້ອຍ ເພິ່ນວ່ານະ. ກະເບົາລິກໍບໍ່ໄດ້ໄປດອກພີ່ນ້ອງເອີຍເນາະ ເພາະວ່າເຮົາໄດ້ດູແລ ແລ້ວກໍຮັບຜິດຊອບງານທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ ເຮົາກໍຕ້ອງໄດ້ເບິ່ງແບບຢ່າງເຕັມທີ່ ແຕ່ວ່າບໍ່ຢາກໃຫ້ຂາດຕົກບົກຜ່ອງ ໃຫ້ມັນງາມທີ່ສຸດສ່ຳທີ່ເປັນໄປໄດ້. ຖ້າເຮົາບໍ່ເອົາໃຈໃສ່ເນາະ ບາງເທື່ອເຮັດຜິດພາດມາແລ້ວ ເຮົາແກ້ບໍ່ໄດ້ ຖ້າຜິດພາດຫຼາຍຫັ້ນນະ ແບບວ່າເຮົາຕ້ອງໄດ້ເອົາໃຈໃສ່ຕະຫຼອດເນາະ. ເຄື່ອງຂອງເຮົາກໍສັ່ງມາກໍມີແຕ່ແນວ ແບບວ່າເຮົາສັ່ງມາໂດຍຕົງຈາກຮ້ານ ເຮົາບໍ່ໄດ້ຈ້າງໃຜເລື່ອຍໄມ້ ກໍມັນຄ່ອນຂ້າງຈະແພງ ແຕ່ວ່າມັນຫາກເປັນໄມ້ດີເນາະ ເພາະວ່າເພິ່ນຄັດ ຄັດກ່ອນຈັ່ງເອົາເຂົ້າຮ້ານເຂົາຂາຍ. ຄັນໄມ້ເຮົາສັ່ງເອົານີ້ ສ່ວນມາກມັນຊິໂຄ້ງໆ ກໍເຮົາກໍຕ້ອງໄດ້ເອົາ ຄັນເຂົາເລື່ອຍໃຫ້ຫັ້ນນະເນາະ. ອັນນີ້ຍັງວ່າເຮົາບໍ່ພໍໃຈໂຕໃດ ເຮົາກໍບໍ່ເອົາໂຕນັ້ນ ມັນລະໄດ້. ເຄື່ອງຂອງທີ່ຍັງກໍຍັງຫຼາຍເຕີບນີ້ລະພີ່ນ້ອງເນາະ ຍັງກໍຍັງເງິນ ແບບວ່າບໍ່ພໍນະ ບໍ່ຫຼາຍດອກພີ່ນ້ອງເອີຍ ກັບສີກັບອັນໄມ້ 35 ນີ້ ໜ້າ 5 ໄມ້ 25 ບໍເນາະ ມາຕີນັ້ນ ແລ້ວກໍຕະປູ ຊ່ຳນັ້ນຊື່ໆ ບາດນີ້ ວ່າປ່ອງຢ້ຽມ ເຊັນເຮົາກໍໄດ້ແລ້ວ ຝາເຮົາກໍໄດ້ແລ້ວ ມັນເຫຼືອແຕ່ໂຕເກັບງານຫັ້ນນະພີ່ນ້ອງເນາະ. ແລ້ວກໍເງິນທີ່ບໍ່ພໍເພິ່ນຫັ້ນລະໜ້ອຍໜຶ່ງ ວ່າເຮົາຄາດຄະເນ ແລ້ວກະທີແລກນະ ເບົາລີວ່າຊິບໍ່ສັ່ງຫຼາຍປານນັ້ນ ແຕ່ວ່າຕັດສິນໃຈສັ່ງເບິດເລີຍບາດດຽວ ສະບາຍສົ່ງ ສະບາຍເຂົາຜູ້ສົ່ງແດ່ ລາງເທື່ອເຂົາແກ່ຫຍັງມາໄດ້ ໃຫ້ເຂົາແກ່ໂລດ ແກ່ມາກອງໄວ້ ເພາະວ່າທາງດ້ານແມ່ຖາວອນລາວກໍບໍ່ໄດ້ໄປໃສເນາະ ບໍ່ໄດ້ໄປໃສ ເພາະຊິໄດ້ຢ້ານມັນເສຍນະ ໃນຕອນນີ້ນະ ລາວເຝົ້າແບບໄມ້ເຊີລາ ສັ່ງຫຼັງຄາຫຍັງໃຫ້ລາວເຝົ້າ ສັງກະສີສັ່ງມາແລ້ວພີ່ນ້ອງເນາະ 4 ແມັດປາຍ ແປດແຜ່ນ ເບົາລີສັ່ງແປດແຜ່ນເນາະ ໃຫ້ມັນພໍດີກັບເຮືອນເລີຍ ເພາະວ່າເຮືອນໂຕນີ້ກໍ 6 ແມັດ ເຮົາກໍໃຊ້ແປດແຜ່ນ. ເອົ້າ ໂອເຄພີ່ນ້ອງເນາະ ຈັ່ງໃດກໍດຽວໄປຕິດຕາມຮັບຊົມ. ກ່ອນອື່ນກໍຂໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ໃຫ້ເບົາລີເປັນສະພານບຸນໃຫ້ໃນຄັ້ງນີ້ ແລ້ວກໍຄັ້ງທີ່ຜ່ານມາເນາະ. ຈັ່ງໃດກໍຢູ່ດີມີແຮງເດີເດີ ພີ່ນ້ອງ. ທາງເຮືອນຄົວ ນີ້ລາວກໍກໍ່ຂຶ້ນແລ້ວ ອັນນີ້ ໃຫ້ເພິ່ນຂຸດລົງ ແລ້ວກໍໃຫ້ເພິ່ນກໍ່ຂຶ້ນ ໃຫ້ເພິ່ນຈັບນຳທ່ຽງ ບັນໄດປະມານຂັ້ນໜຶ່ງ ເບົາລີ ຄອນເຊັບເບົາລີບອກນະ. ອັນນີ້ມັນກໍອັນນັ້ນຢູ່ ສູງກວ່າກັນພີ່ນ້ອງ ເວລາເຮົາເທພື້ນມັນກໍຊິຂຶ້ນສູງກວ່ານີ້ເນາະ. ເດ້ ບໍ່ຢາກໃຫ້ມັນຕ່ຳກັບຫຼັງຄາເດ້. ອັນນີ້ກໍບໍ່ຕ່ຳ ມັນ 2 ແມັດປາຍແລ້ວ ມັນບໍ່ຕ່ຳບາດນີ້. ເລື່ອງສູງກໍສູງທຳມະດາພີ່ນ້ອງເນາະ. ບັດເຮົາເທພື້ນຂຶ້ນ ຖ້າເບິ່ງບັດເຮົາເທພື້ນຂຶ້ນ ເພາະວ່າເພິ່ນຊິເທພື້ນຂຶ້ນອີກເດ້ພີ່ນ້ອງເນາະ. ເພິ່ນຊິເທພື້ນຂຶ້ນອີກ ໃຫ້ມັນພໍດີກັນ. ອັນນີ້ນະເພິ່ນຂຸດລົງແລ້ວນີ້ ນີ້ ເພິ່ນເທຂຶ້ນພື້ນຂຶ້ນອີກ ມັນກໍຊິສູງ. ຖ້າສົມມຸດວ່າອະນາຄົດເພິ່ນຢາກປູກະເບື້ອງເນາະ ສົມມຸດວ່າເພິ່ນຢາກປູກະເບື້ອງ ເພິ່ນມີເງິນມີຄຳປູກະເບື້ອງ ກໍຊິສູງຂຶ້ນອີກ. ມັນກໍຕ້ອງໄດ້ເຮັດບັນໄດ ອາດຈະຂັ້ນໜຶ່ງຫຼືສອງຂັ້ນພຸ້ນລະ ກໍສູງ. ເອົ້າ ແມ່ຖາວອນຍ່າງເປັນແລ້ວບໍ່? ໂດຍ ຍ່າງມາໃຫ້ເບິ່ງດູນີ້ ຍ່າງກ່ອນ ຍ່າງກ່ອນ ຍ່າງໃຫ້ເບິ່ງກ່ອນນະ. ສຽງປາກມືເບິດລະຂ້ອຍນີ້ ເປັນບໍ່ສະບາຍແດ່. ສະບາຍດີເພິ່ນກໍ ຍ່າງກ່ອນ ຍ່າງກ່ອນ ຈັ່ງສະບາຍດີ ກໍຢາກເບິ່ງເຈົ້າຍ່າງນີ້ນະ. ຄັນເຈົ້າຍ່າງບໍ່ໄດ້ ເອື້ອຍເພິ່ນບໍ່ເຮັດຫ້ອງນ້ຳໃຫ້ໄດ໋. ຍ່າງໄດ້ແລ້ວ ເດ້. ຍ່າງໄປຫ້ອງນ້ຳໄດ້ຢູ່ຕິແບບນີ້? ໄດ້ເດ້. ຂະນ້ອຍຊິຍ່າງໃຫ້ເພິ່ນເບິ່ງເດີ. ລອດຕາຍແລ້ວ ຖາວອນເອີຍ. ອັນນີ້ ໃຫຍ່ອີ່ຫຼີ ຫ້ອງຄົວເຈົ້າໃຫຍ່ກວ່າຫ້ອງຄົວຂ້ອຍອີກ. ຫ້ອງຄົວຂ້ອຍ 3 ຄູນ 3 ນີ້ມັນ 6 ຄູນ 3 ແມັດ 5. ຕົກໄດ້ ຕົກໄດ້ ພໍແລ້ວ. ຍ່າງມາອາບນ້ຳກໍໄດ້ນີ້. ພໍແລ້ວ ພໍແລ້ວ ໄປ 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 ມັນ ກໍໄດ້ ໄດ້ແລ້ວ. ເດ້ ດິນບລັອກພີ່ນ້ອງ ມັນເຫຼືອ. ເພິ່ນກໍ່ຄູ່ແບບນີ້ ເພາະວ່າຢາກໃຫ້ເວລາເຮົາເທພື້ນແລ້ວບໍ່ຢາກໃຫ້ມັນແຕກນະ ເຮົາເອົາດິນໃສ່ເຕັມແຮງດັນຂອງມັນເດ້. ກໍເຮົາບໍ່ໄດ້ເທຄານ ແລ້ວເຮົາຕ້ອງກໍ່ອັນແບບນີ້. ເອົານະ ປ່ອງຢ້ຽມນະ ເຮົາຊິໃສ່ບ່ອນນີ້ບໍ່ ແມ່ເຖົ້າ? ໃສ່ບ່ອນນີ້ກໍຄັກຄືກັນ ເວລາເຮົາທາສີໃສ່ມັນກໍເປັນຄືສີດຽວກັນ ໃສ່ຂອບຂາວ. ລົມພັດ ມັນພັດເລີຍ ຄັກຂ້ອຍວ່າເນາະ. ໂດຍ ຫົວໜ້າວ່າຄັກ ຂະນ້ອຍກໍວ່າຄັກ ຄັກນະ. ຄັກແຫຼະ ຄຳຫົວໜ້າວາງແຜນການນີ້ ບໍ່ຄ່ອຍພາດບໍ່? ບໍ່ພາດ. ເອົ້າ ກ່ອນອື່ນສະບາຍດີກ່ອນເດີ ສະບາຍດີເອື້ອຍເພິ່ນ ສະບາຍດີ FC ພ້ອມ. ສະບາຍດີໝວດ FC ໝວດໃຈບຸນໝົດທຸກຄົນ ແລະ ສະບາຍດີເຈ້ຈູລີ ສະບາຍດີ ສະບາຍດີ. ເພິ່ນຊິເທເອົາບ່ອນນີ້ເພິ່ນວ່ານະ. ເພິ່ນອັນນັ້ນຊິເອົາດິນມາໃສ່. ຂ້ອຍຢາກໃຫ້ເພິ່ນກໍ່ຢ່າງລະກ້ອນຮຽງອັນນີ້ໄປເລີຍ. ອັນນີ້ບໍ່? ກໍ່ແລ້ວອັນນີ້ຮະ. ເພາະວ່າຢ່າງລະກ້ອນກໍພໍຕົວນີ້ຮະ. ໂດຍ. ເດີ ກຸດໆ ແລ້ວໃຫ້ກໍ່ຢ່າງລະກ້ອນຮຽງອັນນີ້ຕົວນີ້ໄປເລີຍ ມັນສູງພໍດີພຽງກັນກັບຕົວນີ້ ແລ້ວ ພຽງກັບພື້ນເຮືອນນີ້ນະ ຂະນ້ອຍເວົ້າເພິ່ນ. ແມ່ນ ກໍ່ພຽງກັນເລີຍກັບພື້ນເຮືອນ ແລ້ວເຮົາໃຫ້ມັນສູງສ່ຳກັນກັບຕົວນີ້. ໂດຍ. ເນາະ. ໂດຍ. ມັນກໍຊິເປັນຂັ້ນໄປເລີຍ ບັດນີ້ເຮົາເທພື້ນແລ້ວມັນກໍຂຶ້ນອີກຈັກໜ້ອຍ. ໂດຍ. ມັນກໍພໍດີ. ຂະນ້ອຍວ່າຄັນຊິຈົ່ງເບິ່ງນີ້ກໍຈົ່ງ ຈົ່ງເບິ່ງນັ້ນກໍຈົ່ງ ເພື່ອຂົນຂີ້ດິນເຂົ້າມາແລ້ວຖອກໆ ໂລດຫາ. ຂົນປູນນະບໍ່? ຂົນດິນ ຂົນດິນຊິຖົມພື້ນນີ້. ດິນຊາຍນະບໍ່ ຫຼືຕົວນັ້ນ? ດິນຂຸດນີ້ແຫຼະ. ໂອ້ຍ ມັນໄດ້ຢູ່ ມັນສຸກມາ ເຮົາກໍຖອກໆໆ ໂລດເລີຍ ເຮົາກໍຄ້ານເກ່ຍ. ບໍ່ຍາກວ່າ ບໍ່ຍາກດອກ. ພໍ່ລຸງໄປຫຍັງກີ້ນີ້ຫາ ເຫັນເພິ່ນຢູ່ໃດ ເພິ່ນຂີ່ລົດກາຍຂ້ອຍ. ວ່າໄປເບິ່ງຂອງກິນ. ຢູ່ໃສລະ? ໃນຮ້ານເຊົາສີນີ້ ໃນນອກນີ້. ເພິ່ນລ້ມງົວບໍ່ ຫຼືວ່າໃດ? ບໍ່ ເບິ່ງປາ. ມື້ນີ້ນະ ຂ້ອຍໄປສັ່ງເຄື່ອງເບິດ 10 ປາຍກວ່າລ້ານ. ໂດຍ. ເງິນເພິ່ນຝາກມາ 10 ລ້ານ ຈົນບໍ່ພໍກັບເງິນຂ້ອຍລ້ານປາຍ ເງິນນຳຂ້ອຍນະ ຈົນໄດ້ຕິດໜີ້ ຈົນໄດ້ຕິດໜີ້ຫວຽດເພິ່ນໄວ້ອີກ. ໂດຍ ຫວຽດບໍ່ຊິມາສົ່ງມື້ນີ້? ແມ່ນ ຈ່າຍໂຕເກົ່າກໍ 2 ລ້ານປາຍເດ້. ໂດຍ. 2 ລ້ານປາຍ 3 ລ້ານເລີຍ. ດຽວໃຫ້ຫວຽດ ວ່າສັ່ງໃຫ້ຫວຽດໄວ້ ຢາກໃຫ້ເພິ່ນມັນສົ່ງໃຫ້ມັນທັນກັນຫັ້ນນະ ແບບວ່າ ໂດຍ. ຊຸມເຈົ້າຢາກຈັບໂຕໃດຂຶ້ນເຮັດກໍເຮັດໂລດຫັ້ນນະ ບໍ່ຢາກໃຫ້ລໍ. ໂດຍ. ເພິ່ນມາສົ່ງ ເພິ່ນກຳລັງມາເດ້ ເພິ່ນມາຮອດຕອນແລງວານນີ້. ໂດຍ. ເພິ່ນກໍໄດ້ ເພິ່ນແຊັດບອກເຮົາຢູ່. ເພິ່ນວ່າຖ້າບໍ່ຕອນແລງກໍເປັນມື້ອື່ນ ເພິ່ນວ່ານະ. ໂດຍ. ຂ້ອຍກໍວ່າບໍ່ໃຫ້ກາຍມື້ອື່ນເດີ ຂ້ອຍວ່ານະ ເພາະວ່າຢາກໃຫ້ມັນແລ້ວໄວແດ່. ກໍພໍດີແຫຼະ ຂົນດິນເຂົາອີກມື້ແລງ. ແມ່ນ ແດດອ່ອນເຂົາ ເພິ່ນກໍຂົນແລ້ວນີ້. ຂົນແລ້ວບໍ່ແລ້ວບໍ່ຈັກ ໃຫ້ເຂົາເຈົ້າມຸງໂລດ. ໂດຍ. ເນາະ ເພາະວ່າ ໂດຍ ງານມຸງນີ້ ມຸງແລ້ວ ເວລາອັນມຸງແລ້ວນີ້ມັນຊິຮົ່ມບັດນີ້ນະ ຖ້າເຈົ້າເຮັດວຽກກາງເວັນ ໂດຍ ກາງເວັນມັນຊິຮົ່ມ ມັນຊິຮົ່ມຄັກ. ສັງກະສີກໍເອົາສີດຽວກັນ ໄຟເຊີລາກໍເອົາອັນດຽວກັນ ໃຫ້ມັນສີ ໂດຍ ເຂົ້າກັນໂລດ. ໂດຍ. ມັນລະອຽດໂລດນະ. ບັດແລ້ວນີ້ ສົມມຸດວ່າປູນມັນເຫຼືອມັນຫຍັງ ຂ້ອຍຊິໃຫ້ເທອອກມານີ້ ໃຫ້ມັນເປັນກັນເປື້ອນໂລດ. ເທກັນເປື້ອນນີ້. ເອີ ໃຫ້ມັນຊື່ກັນກັບບັນໄດນີ້ນະ ພີ່ນ້ອງ. ໂດຍ. ນະ. ໂດຍ. ຖ້າຍາມຝົນນີ້ມັນຍ່າງບໍ່ເປັນອັນນີ້. ໂດຍ. ເຮົາຕ້ອງເທແລ້ວກະໃຫ້ມັນຕໍ່ກັນກັບຄັນກະລ່າງເຮືອນນະ ໃຫ້ຝົນສາດ ຕໍ່ກັບພື້ນເຮືອນ ຕໍ່ອອກ. ແມ່ນ ໃຫ້ມັນເປັນກັນເປື້ອນ ມັນ ໂດຍ ມັນຊິງາມບັດນີ້. ໂດຍ. ແລ້ວຈັ່ງເທຮອບເຮືອນເລີຍຫັ້ນນະ. ໂດຍ. ຄືຊິຄັກເນາະ. ໂດຍ. ຄືຊິຄັກຢູ່ດອກ ເທຮອບເຮືອນເລີຍ. ກໍຂ້ອຍຊິຢາກໃຫ້ເຮັດອັນນັ້ນນີ້ ເຮັດຫຼັງຄາກ່ອນ ແລ້ວເຮົາຈຶ່ງເທພື້ນ. ຂ້ອຍຊິບອກວ່ານີ້ ເວລາຕັດໄມ້ຕັດອີ່ຫຍັງນະ ຄັນເທພື້ນແລ້ວໆນະ ຕັດໄມ້ເຮັດເຊັ່ນເຮັດຫຍັງ ຂ້ອຍບໍ່ໃຫ້ຂຶ້ນຕັດຢູ່ເທິງ ຄັນບໍ່ແຫ້ງຄັກ ມັນຊິມີສີໄມ້ ມັນຊິ ໂດຍ ກະດ້າງກະດາວ. ໂດຍ. ເນາະ. ເພິ່ນບໍ່ມັກປະດາ ເຮົາກໍບໍ່ມັກຄືກັນ. ເອີ ແລ້ວຂ້ອຍຊິຕັດແບບວ່າເຮົາໂຈມອອກມາຕັດວ່າມັນແຫ້ງນີ້ກໍໄດ້ນີ້. ໂດຍ. ໄມ້ຫັ້ນນະ. ຕັດຢູ່ເດີ່ນທຳມະດາເຮົາກໍໄດ້ນະ. ເວລາອັນຂີ້ເລື່ອຍມັນຕົກໃສ່ ມັນຊິອອກສີແບບຊ້ຳໆແນວໃດແນວໜຶ່ງ ມັນບໍ່ຄັກປານໃດ. ແມ່ນ. ຂ້ອຍລະບໍ່ຄັກຕົວນັ້ນ ຖ້າສົມມຸດເຮົາບໍ່ໄດ້ປູກະເບື້ອງທັບເດ້. ໂດຍ. ເຮືອນເຈົ້ານະມັນເປືອງນຳໄມ້ແມ່ປ້າເອີຍ ໄມ້ເພິ່ນໃຊ້ຫຼາຍອີ່ຫຼີ ໃຫ້ມັນແຂງແຮງອີ່ຫຼີເນາະ. ໂດຍ. ມັນເລີຍແຂງແຮງ. ໃຜມາກໍແນມເບິ່ງ. ງາມບໍ່? ໃຜມາກໍແນມເບິ່ງເດ້. ເຈົ້າຂອງຮ້ານຫວຽດເພິ່ນກໍຍັງວ່າ ໂອ້ຍ ຄືນັ້ນແທ້ ເພິ່ນວ່າ ຄືໄດ້ເຮືອນຫຼັງໃຫຍ່ແທ້ ແມ່ຖາວອນນີ້ວ່າ. ເພິ່ນ ເຮັດໃຫ້ອີ່ຫຼີເນາະ. ເຂົາເຈົ້າກໍວ່າເຈົ້າຄືເຮືອນຄົນໃນເມືອງເນາະວ່າ ແບບເຮືອນຕ່າງປະເທດ. ອ້າວ ຈັກແຫຼະ ໃຜອອກແບບ ຫົວໜ້າ ໂອ້ ຫົວໃຈບຸນເດ້ ກັບທີມງານເພິ່ນນັ້ນແຫຼ້ວ ເພິ່ນອອກແບບໃຫ້ ແມ່ນຂ້ານ້ອຍເຮັດເອງວ່າ ເວົ້າກັບເຊີຍໆຫັ້ນ ແມ່ນຂ້ານ້ອຍເຮັດເອງ ເພິ່ນອອກແບບໃຫ້ ເພິ່ນເຮັດໃຫ້ ເພິ່ນວ່າເຮັດແນວນັ້ນແນວນັ້ນ ເຮັດແນວນັ້ນແນວນັ້ນ ເຮັດຕາມໃຈເພິ່ນ ເຮົາວ່າ. ເຮັດຕາມໃຈ ເຮັດຕາມໃຈຂ້ອຍກັບຕາມໃຈເອື້ອຍເພິ່ນ. ກໍແມ່ນຫັ້ນແຫຼະ. ເພາະວ່າຂ້ອຍເປັນຜູ້ມາເບິ່ງເດ້. ເພິ່ນອອກແບບ ທາງເອື້ອຍເພິ່ນກໍເຊື່ອໃຈຂ້ອຍໃດ໋. ໂດຍ. ເພິ່ນເຊື່ອໃຈຂ້ອຍວ່າໃຫ້ຂ້ອຍມາເບິ່ງນຳຈັ່ງໃດ ຄືນີ້ກໍເຮົາຕີຝາມາລັດໂລດໂຕນີ້. ໂດຍ. ຕີຝາມາລັດ ແລ້ວຂ້ອຍຊິໃຫ້ຕີອັດເສົາໄວ້ນີ້ ຂ້ອຍຊິໃຫ້ຕີ ດີບໍ່ດີຂ້ອຍຊິໃຫ້ຕັ້ງເຊັນ ແລ້ວຕີຝາອັດເສົາໄວ້ເລີຍ ໃຫ້ມັນເປັນເສົາໃຫຍ່ເລີຍນະໂຕນີ້ ໃຫ້ມັນງາມເລີຍ. ມັນງາມສະເໝີກັນເລີຍວ່າຊັ້ນ. ແມ່ນເນາະ ມັນຊິງາມ. ລະຢູ່ນີ້ນະ ຂ້ອຍຊິໃຫ້ໃຊ້ອັນນັ້ນນີ້ ເວລາເຮົາເທຂຶ້ນມາແລ້ວ ຂ້ອຍຊິໃຫ້ຕັ້ງເຊັນ ແລ້ວຂ້ອຍຊິໃຫ້ໃຊ້ໝາກກະດິ່ງ. ໂດຍ. ຂ້ອຍຊິໃຫ້ຕັດເອົາໄມ້ຊີ້ແປດນະ ເຮັດໝາກກະດິ່ງ. ຂ້ອຍຊິໃຫ້ຕັດໄມ້ຊີ້ແປດນະ ເຮັດໝາກກະດິ່ງ. ຂ້ອຍ ມັນຈະງາມນີ້ ເຮັດຢູ່ນີ້ນະ ເວລາເຮົາເທຂຶ້ນມາແລ້ວນີ້ ແລ້ວເຮົາເຮັດປະຕູໄຂເຂົ້າໄຂອອກ ປະຕູລີງ. ໂດຍ. ຈັກບ້ານເຈົ້າເອີ້ນຫຍັງແລ້ວ ປະຕູຄັນໄດນະ. ປະຕູ ປະຕູເດັກຍິງ ປະຕູເດັກນ້ອຍ. ແລ້ວຫົວໜ້າອອກແບບນີ້ຖືກໃຈໝົດ. ບໍ່ພາດບໍ່? ບໍ່ພາດ ເວົ້າຄວາມສັດຊື່ໂລດ ບໍ່ພາດ. ເວົ້າກັບນ້ອງເດ້ວານນີ້ວ່າ ໂຕນັ້ນຫົວໜ້າມອດ ໂຕນີ້ຫົວໜ້າໂອ້ວ່າ. ສະບາຍດີເດີພໍ່ລຸງ ມານັ່ງກ່ອນພໍ່ລຸງ. ໂດຍ. ນັ່ງກ່ອນເດີ ນັ່ງໂຮມກັນກ່ອນ. ເອີ ສະບາຍດີ. ໂດຍ ມື້ນີ້ຂ້ອຍໄປສັ່ງເຄື່ອງແລ້ວ ປູນແດ່ ປູນນະ 16 ສອບ ຂ້ອຍສັ່ງປູນຂຽວສອງສອບ 16 ສອບ. ໂອ້ ພໍ່ແພດ ພໍ່ແພດໄປຈັງບໍ່? ແມ່ນ ໄລ່ກັນເຖາະ. ລາວໄປຫຍັງ? ຕົວ ປູນຂຽວນະ ສອງຊອບ ປູນແດງ 14 ນີ້ ໜ້າຊິພໍຢູ່. ເຮືອນຊານບໍ່? ຟັງເວົ້າກ່ອນ. ໜ້າຊິພໍຢູ່ບໍ່ຈັກແລ້ວເນາະ. ເທົ່າໃດ? 16 ລວມໝົດ. ລູກສອງ ພໍບໍ່? ພໍ. ເອີ ຄັນບໍ່ພໍແລ້ວ ເຮົາຈັ່ງວ່າກັນອີກທີໜຶ່ງ. ຂ້ອຍປະມານວ່າມັນພໍຫັ້ນນະ ເນາະ. ບໍ່ພໍແລ້ວຈັ່ງວ່າກັນ. ເພິ່ນບອກເຂົາຕື່ມຫຼາຍແລ້ວ. ຫຶ? ເຂົາຕື່ມໃຫ້ຫຼາຍ. ໂຕຂ້ອຍແກ່ຕຳອິດຫັ້ນ ເອົາມາໄລ່ເບິ່ງຢູ່ພີ້ ໂອ້ ເຂົາເອົາຂຶ້ນຜິດແລ້ວ. ບໍ່ເວົ້າກໍຢ່າ ເຂົາຂຶ້ນຜິດກໍໄດ້. ເຂົາຕື່ມໃຫ້ຢູ່ເດ້. ເຂົາຕື່ມ. ຈັກກ້ອນເຂົາຕື່ມໃຫ້? ສາມສີ່ກ້ອນ. ເອີ ກໍດີແລ້ວ ເຮົາໄວ້ເຮັດຫ້ອງນ້ຳເລີຍ. ຂ້ານ້ອຍວ່າຮ້ານໃດກໍຕື່ມ ອັນໝ່ອງສາມສີ່ຫ້າກ້ອນ 10 ກ້ອນນະ. ບໍ່ ເພິ່ນຕື່ມ ເຂົາຕື່ມ ເພິ່ນຕື່ມ ເພິ່ນໄປວານນີ້ເພິ່ນກໍວ່າ ເອົາໃສ່ຕື່ມໃຫ້ເພິ່ນເດີ ເພິ່ນບອກຄຳກ່ອນ. ສາມຖ້ຽວ ຖ້ຽວທຳອິດແລ້ວໜັກ. ເອີ ພໍແຮງເນາະ. ຂຶ້ນໂນນຕົວນັ້ນບໍ່ຢາກຂຶ້ນຊ້ຳ. ໃສ່ ເຈົ້າອັນເອົາດິນບລັອກປູບໍ່ ເຈົ້າຫຍັງກໍ່? ບໍ່. ຫຼືເອົາປູນໃສ່ເລີຍ? ໃສ່ປູນເລີຍ. ຕົວນັ້ນເດ້ ຄືກັນ. ຄືກັນ ຄືກັນ. ເອີ ຈະເອົາໄມ້ແປ້ນປົກເອົາ. ປົກໄດ້ ປົກໃຫ້ມັນເປັນເນື້ອດຽວກັບອັນນັ້ນເດ້. ເວລາເຮົາເທນະ ເອົາໄມ້ແປ້ນຂຶ້ນປະມານເຊັນໜຶ່ງສອງເຊັນນະ ເພາະມັນຮີດມາເລີຍນະ. ເອີ ເຮັດຂອບນະບໍ່? ເຮັດຂອບເທ. ໂດຍ. ບັດແລ້ວສາບໄດ໋ນີ້ນະ. ໂດຍ. ບັດແລ້ວສາບ ສາບກໍຄັກ ເພາະວ່າຢາກໃຫ້ມັນງາມເດ້. ຢູ່ນີ້ວ່າ ປ້າອັນ ວອນວ່າຊິໃສ່ປ່ອງອຽບ ວ່າຊິໃສ່ປ່ອງອຽບ ປ່ອງອຽບ ເຮົາຄິດຢາກໄຂ ເຮົາຈັ່ງໄຂ. ໂດຍ ແມ່ນ ເນາະ. ທາງນັ້ນກໍຕັນໄວ້ເລີຍທາງນັ້ນ. ໃຊ້ຂີ້ກັນບໍ່ໄດ້ບໍ່ເຈົ້າວ່າ? ບໍ່ໃຊ້ຂີ້ ບໍ່ໃຊ້ຜ້ານີ້ ມັນຢ້ານຝົນຟ້າບໍ່? ແຕ່ວ່າ ຢ້ານຝົນຟ້າເນາະ. ຢ່າມັນໃຊ້ອັນຄືອັນນັ້ນລະ ເທື່ອມັນພາຍຸເຂົ້າແລ້ວຝົນຊິພາເຂົ້າ. ແມ່ນເບິ່ງນີ້ກັບເບິ່ງນັ້ນ. ຕົວນັ້ນຕີຕາໜ່າງບໍ່? ດຽວຂ້ອຍຊິແທກໃຫ້ດອກ ຊິຕີອັນນັ້ນຊ່ຳໃດ ເພາະວ່າຂ້ອຍບໍ່ຢາກໃຫ້ມັນກວ້າງເກີນ ແລ້ວບໍ່ຢາກໃຫ້ມັນແຄບເກີນ. ຕີເສັ້ນໃສ່ໂລດເນາະ. ເອີ ເວລາເຮົາຕັ້ງເສັ້ນພຸ້ນ ເຮົາຈັ່ງອັນນັ້ນ ຕັ້ງເສັ້ນລະຕີເລີຍໄດ໋ ອັນໄມ້ລະແນງນະ ຕີເອົາໄມ້ມັດນະເນາະ ມາໃຫ້ເຈົ້າ ໃຫ້ເຈົ້າຕັດຕີເນາະ. ຊື້ໄມ້ມັດນະ. ຂ້ອຍຊິບອກວ່າຍາວຂະໜາດໃດ ຂະໜາດໃດ ຈັກເຊັນ ວ່າຊັ້ນຊະ ກວ້າງຈັກເຊັນ ຍາວຈັກເຊັນ ຫ່າງອອກຈາກເສົາເທົ່າໃດ ແລ້ວເຮົາຈັ່ງອັນນັ້ນ ມັນຈັ່ງອັນນັ້ນຄັກ. ຂະໜາດວ່າບ່ອນເຮືອນຄົວນີ້ ເອີ ຕີຕະແໜງເອົາກໍໄດ້. ມີແຕ່ເປັນຫວັດ ຄັນມັນລົມ ມັນຄວັນໄຟມັນອອກນອກ ບໍ່ຢ້ານມັນອູ້ເຂົ້າຝາເຮືອນ ຢ້ານຝາເຮືອນດຳ. ອໍ ມັນອອກນອກ ເຮົາຊິດັງໄຟຢູ່ບ່ອນນັ້ນເດ້. ໂດຍ. ແລ້ວເຮົາຈຶ່ງຄິດວ່າເຮັດຫ້ອງເກັບຂອງຢູ່ບ່ອນໃດ ເຮັດບ່ອນເຂົ້າ ທາງນັ້ນກໍເຂົ້າໄດ້ ທາງນີ້ກໍເຂົ້າໄດ້. ແມ່ນ. ເນາະ. ໂດຍ. ແລ້ວຈັ່ງຊິຊື້ສີມາໄວ້ທາບາດນີ້ ຂັ້ນຕອນນັ້ນກ່ອນ ມີແຕ່ວ່າມຸງຫັ້ນແຫຼ້ວເນາະ. ໂດຍ. ເຄື່ອງມຸງນະສັ່ງມາແລ້ວ ຖ້າແຕ່ລາວມາສົ່ງບາດນີ້. ເຂົາມາມື້ນີ້ ຈະເຂົ້າຂຶ້ນຍັງ ບ່ອນເຮົາໄປຊື້ຢາກິນ ເຫັນເຂົາເອົາຂຶ້ນໃສ່ລົດ. ຈັກແລ້ວ ວ່າເຮົາກຳລັງສັ່ງ ບໍ່ຕອນແລງກໍມື້ອື່ນເພິ່ນວ່ານະ ຟັງເບິ່ງ. ຢ້ານເພິ່ນໄປສົ່ງບ່ອນອື່ນບໍ່? ປູນແດ່ ແລ້ວກະວົງກົບແດ່ ບານປະຕູແດ່ ມັນກະຊິງ່າຍຢູ່ດອກ ເຮົາສັ່ງເຂົ້າມາຫຼາຍບາດດຽວໂລດ ຈັບຕົວໃດຂຶ້ນໃສ່ກໍໄດ້ເນາະ. ໂດຍ. ກໍງ່າຍກວ່າກັນ. ເອົາ ບາດນີ້ ໂອເຄ ບາດນີ້ ຂ້ອຍຊິໄດ້ກັບກ່ອນເດີ. ໂດຍ. ມີແຕ່ວ່າຖ້າເຄື່ອງມາ ຄັນຖ້າເຄື່ອງມາແລ້ວກໍໂທຫາບອກຂ້ອຍແດ່ ຂ້ອຍຈັ່ງຊິໄດ້ເຂົ້າມາ. ໂດຍ. ເຄື່ອງບໍ່ມາ ຂ້ອຍກໍບໍ່ຈັກແນວອັບເດດນະ. ໂທບອກຂ້ອຍ ຢ່າລືມບອກຂ້ອຍເດີ. ເດີປ້າເດີ. ເອົ້າ ຂອບຄຸນ ຂອບຄຸນເພິ່ນອີກແດ່ເທື່ອໜຶ່ງ. ສອງຄົນ ຂອບຄຸນ ຂອບຄຸນ ໝວດໃຈບຸນ ທີມງານໃຈບຸນ ຂອບໃຈເຈ້ຈູລີ ຂໍຂອບບຸນຂອບຄຸນຫຼາຍໆ ໃຫ້ເພິ່ນຢູ່ດີສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເຈ້ຈູລີເອີຍ. ເງິນຫັ້ນໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ໃຫ້ສຸກກາຍສະບາຍໃຈ ຈ່າຍບໍ່ໝົດ ຈົກບໍ່ລົງຈັກເທື່ອ ເງິນຄຳເດີ ຫຼັ່ງໄຫຼມາໃຫ້ ສາທຸ ຖ້າວ່າຂ້ານ້ອຍເວົ້າຜິດເວົ້າພາດບ່ອນໃດກໍຂໍອະໄພນຳຫຼາຍໆເດີເຈ້ເອີຍ ສາທຸ. ໂດຍ ເອົາ ແຕ່ວ່າຖ້າເຈົ້າເຮັດເອງ ຈັ່ງໃດເພິ່ນເອົາຄືນໃຫ້. ໂດຍ ບາງເທື່ອເນາະ ຫ້ອງນ້ຳນີ້ມັນອາດຊິບໍ່ເບິດຫຼາຍປານໃດ ຖ້າໄປເບິ່ງ ບໍ່ເບິດຫຼາຍ ຫ້ອງນ້ຳມັນເບິດແລ້ວ ມັນນ້ອຍເນາະ ມັນນ້ອຍ ມັນນ້ອຍ ເພາະວ່າຊິຊື້ເຄື່ອງໄປໃຫ້ເຈົ້າເຮັດເອງເດ້. ກໍ່ເອົາບໍ່? ເພິ່ນວ່າຢາກໃຫ້ກໍ່ເອົາແລ້ວຫ້ອງນ້ຳ ກໍ່ ກໍ່ເອົາ ເຮົາກໍເຮັດ ບໍ່ໃສ່ເສົາເລີຍເນາະ. ບໍ່ໃສ່ ກໍ່ຂັດລະສາບເລີຍເດ້. ເດ້ ແບບນັ້ນ. ກໍໄດ້ແລ້ວ ບໍ່ໃສ່ກໍໄດ້ເສົາ ຄືຈັ່ງເຮົາເຮືອນເຮົາກໍບໍ່ໄດ້ໃສ່ ກໍ່ຂັດ ເລີຍມີຄານດຸມເນາະ. ເຮັດໃຫ້ມັນອັນນັ້ນ ເອົາຂຸມນັ້ນເລີຍເນາະ. ໂດຍ ໂດຍ ອີງຕາມເຈົ້າຫົວໜ້າເວົ້ານະ. ໂດຍ ມັນກະເທີນໄດ້ຂຸດ ແລ້ວກະມັນກະໃກ້ເຮືອນແດ່. ໂດຍ ໄກຫຼາຍກໍບໍ່ດີ ໃກ້ຫຼາຍບໍ່ດີເດ້ເນາະ. ໂດຍ ແມ່ນໆ ເພາະວ່າທາງເອື້ອຍເພິ່ນອະນຸຍາດແລ້ວເດ້ ວ່າເຮັດອາຫານເລີຍ ເພິ່ນວ່ານະ. ເຮົາເບິ່ງເຮືອນຄົວແລ້ວ ບາງເທື່ອເພິ່ນກໍເຮັດຕໍ່ໃຫ້ເລີຍ ບາງເທື່ອກໍເພິ່ນ ຖ້າເພິ່ນກັບມາຈາກໄປວຽກຕ່າງປະເທດພຸ້ນລະ. ໂດຍ ກັນເຮືອນຄົວແລ້ວ ແຕ່ວ່າຫຼັກໆກໍຄືເພິ່ນຢາກໃຫ້ເຮືອນຄົວນະມັນແລ້ວ ອີກ 2 ອາທິດ ອີກອາທິດປາຍເພິ່ນຊິໄປຕ່າງປະເທດນະ ເພິ່ນຢາກໃຫ້ມັນແລ້ວກ່ອນອີກອາທິດປາຍຫັ້ນ. ມັນກໍງານມັນກໍງ່າຍຢູ່ເດ້ ມັນເປັນງານໄມ້ສ່ວນມາກ ງານກໍ່ກໍແລ້ວລະເນາະ. ໂດຍ ມີຕັ້ງແຕ່ມຸງ ແລ້ວກໍປູພື້ນ ແລ້ວກໍຕີເຊັນ ຕີຝາ ໂດຍ ເທົ່ານັ້ນຊື່ໆ ເທົ່ານັ້ນແຫຼະ. ເລື່ອງງານເກັບຈິກໆນັກໆ ຍັງວ່າດຽວເຮົາຄ່ອຍເຮັດໄປ ບາດນີ້ພວກທາສີ ພວກເຮັດກະດິ່ງກະດຶງນະ. ໂດຍ ນີ້ ຂ້ອຍຈະເຮັດໃນນີ້ ທາງ ສົມມຸດວ່າເຮົາເອົາທາງອອກຢູ່ໃສ ເຮົາກໍເຮັດຢູ່ນີ້ ກະດິ່ງຫັ້ນນະ ເອົາກະດິ່ງຂຶ້ນມາປະມານນີ້ ຂ້ອຍຢາກເອົາໄມ້ 18 ເຮັດໃຫ້ມັນຕັນນັ້ນນີ້ນະເນາະ. ຄັນເຮັດໂລ່ງເລີຍແຫຼະ ມັນກໍບໍ່ຄັກນະ. ເຮົາເຮັດທາງຂຶ້ນມາກໍໄວ້ນັ່ງກິນເຂົ້າຢູ່ນີ້ ສົມມຸດວ່າ ໂດຍ ທາງພຸ້ນກໍເຮັດກິນ ຍໍມາກິນຢູ່ນີ້ ສຸດຍອດເລີຍລະ. ເອົ້າ ສະບາຍດີເດີ ບັດນີ້ ສະບາຍດີ ສະບາຍດີ. ໂອເຄ ພີ່ນ້ອງເນາະ ດຽວບ່າວລີຊິຂໍໂຕກ່ອນບັດນີ້ ພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງ ຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ສະບາຍດີ.